ໃຜຫາລົດໄປໃຊ້ຍາມຝົນເນາະລູກຄ້າເນາະ, ສາຍລຸຍຕ່າງໆ ເອົາໄປແຕ່ງອອຟໂຣດ, ບອກໄດ້ເລີຍວ່າຄັນນີ້ຄົບຈົບແນ່ນອນລູກຄ້າ. ມິດຊູບິຊິ ປາເຈໂຣ ສະປອດ ເກຍໂອໂຕ້ ໂຟວິນ ລູກຄ້າ, ຄັນນີ້ 2012 ເນາະ, ບອກໄດ້ເລີຍວ່າສວຍງາມແນ່ນອນ ຄັນເອົາໄປແຕ່ງເນາະ, ເຫັນຫຼາຍຄົນໄປແຕ່ງ ສຸດຍອດເລີຍລູກຄ້າ. ເປັນຈັ່ງໃດ ດຽວເຮົາພາໄປເບິ່ງກັນ ໄປ. ມິດຊູບິຊິ ປາເຈໂຣ ສະປອດ ລູກຄ້າ, ຊື່ນີ້ເນາະ ຫຼາຍຄົນຄຸ້ນເຄີຍແນ່ນອນລູກຄ້າ, ບໍ່ວ່າແຕ່ບ້ານເຮົາ ຫຼື ປະເທດເພື່ອນບ້ານເນາະ ນິຍົມກັນເອົາໄປແຕ່ງອອຟໂຣດເດີລູກຄ້າເດີ. ແຕ່ງເນາະ ບໍ່ໄດ້ເຮັດຫຍັງຫຼາຍລູກຄ້າ, ໃສ່ລໍ້ແມັກບໍ ໃສ່ວິນ ໃສ່ກັນຊົນ ໃສ່ແຣັກຫຼັງຄາ ຖືວ່າຈົບເລີຍລູກຄ້າເນາະ. ໂຄດເທ່ ບອກໄດ້ເລີຍໂລດແຫຼະ. ສີນີ້ອີກ ສີເທົາໆນະລູກຄ້າເນາະ, ເອົາໄປແຕ່ງສວຍງາມແນ່ນອນ. ຄັນນີ້ເປັນ 2012 ລູກຄ້າ, ສະພາບເດີມຈັດເລີຍເນາະ, ພາຍໃນງາມໆລູກຄ້າ, ເບາະໜັງຫຸ້ມໃຫ້ລຽບຮ້ອຍແລ້ວ, ພື້ນໜັງ ໃຍໝາກບວບ ກັນຂີ້ຝຸ່ນ ກັນຂີ້ດິນ ມີມາໃຫ້ຄົບແລ້ວ. ຂີ່ຍາມຝົນເນາະ ບໍ່ຕ້ອງຢ້ານເລີຍ, ໂຕນີ້ເອົາໄປຊັກລ້າງອອກໄດ້ ອັດສີດອອກໄດ້ນະລູກຄ້າເນາະ. ນີ້ທາງຫຼັງນະ, ຄັນນີ້ມາພ້ອມທັງໝົດຢູ່ທີ່ເຈັດທີ່ນັ່ງນະລູກຄ້າເນາະ. ເບາະຫຼັງສາມາດພັບເກັບ ເອົາລົງແບບນີ້ໄດ້ ຫຼືວ່າເອົາຂຶ້ນໄດ້ ກໍເປັນບ່ອນນັ່ງນະລູກຄ້າເນາະ. ຄັນເຮົາຂີ່ແຕ່ສີ່ຫ້າຄົນ ກໍເອົາລົງແບບນີ້ ໃສ່ເຄື່ອງໃສ່ຂອງເດີນທາງສະດວກສະບາຍເນາະ. ຫຼືວ່າຄືເຮົາເວົ້າແຕ່ຕົ້ນຄລິບເນາະ, ໃຜມັກເອົາໄປແຕ່ງນີ້ ໃສ່ແຣັກຫຼັງຄາເນາະ, ຄົນນັ່ງເຕັມເຄື່ອງໃສ່ເທິງຫຼັງຄາໄດ້ເລີຍລູກຄ້າ. ພາຍໃນກວ້າງຂວາງເນາະ, ດ້ວຍຄວາມວ່າເປັນ SUV ລູກຄ້າ, ເປັນລົດຈິບຂະໜາດໃຫຍ່ເນາະ. ເບິ່ງເດີ ເຮົາຊິນັ່ງໃຫ້ເບິ່ງ ນີ້ ເຫັນບໍ່ ນັ່ງສະບາຍເລີຍ. ໜຶ່ງ ສອງ ສາມ ນັ່ງສາມໄດ້, ອີກທາງໜ້າອີກສອງຄົນ ພໍດີເປັນຫ້າຄົນເດີນທາງເນາະ, ອອກທຣິບຊິວໆເນາະ, ຖັງນ້ຳກ້ອນໃສ່ທາງຫຼັງໄດ້ເລີຍລູກຄ້າ. ເຫັນບໍ່ ລົດຄັນນີ້ນີ້ ຄັນເອົາໄປແຕ່ງນີ້ ມີຫຼາກຫຼາຍບ່ອນແຕ່ງເລີຍແຫຼະລູກຄ້າ, ໃສ່ບ່ອນດອກບັນໄດເຫຼັກ ໃສ່ຫຍັງ ໂອ້ ສວຍງາມເລີຍ. ພາຍໃນເນາະ ສວຍງາມແບບເດີມໆຂອງປາເຈໂຣເລີຍ, ເກຍໂອໂຕ້ ໂຟວິນ ລູກຄ້າ, ຈັກກະສ່ວນຊ້າຍເດີມສູນລາວເນາະ. ນີ້ພວງມາໄລເນາະ ມີແພນເດີລຊິບມາໃຫ້ພ້ອມ, ໂຕນີ້ປ່ຽນເກຍຢູ່ພວງມາໄລໄດ້ເນາະ. ເວລາເຮົາຂີ່ຂຶ້ນພູລົງຫ້ວຍເນາະ ສາມາດຢາກປ່ຽນເກຍປ່ຽນຫຍັງປ່ຽນໄດ້ເລີຍລູກຄ້າ, ເພາະວ່າໂຕນີ້ມາພ້ອມກັບເກຍໂອໂຕ້ສອງລະບົບຢູ່ແລ້ວເນາະ. ບໍ່ຢາກປ່ຽນຢູ່ພວງມາໄລ ກໍມາປ່ຽນຢູ່ນີ້ໄດ້. ດຽວເຮົາສະຕາດໃຫ້ເບິ່ງກ່ອນ. ນີ້ ເວລາເຮົາຢາກປ່ຽນເກຍເນາະ ແບບທີ່ຢາກເກຍແບບ ປ່ຽນແບບແມນນວນນະ ເຮົາດຶງລົງມາເນາະ ຢູ່ມາຟາກນີ້ ແລ້ວຈໍເພິ່ນຈະໂຊເປັນເລກ 1 ເລກ 2 ເນາະ ວ່າເຮົາຊິໃສ່ເລກໃດ. ເວລາເຮົາຂີ່ຂຶ້ນພູລົງຫ້ວຍ ເຮົາຢາກໃສ່ເລກຕ່ຳບໍ່ ຫຼືຢາກໃສ່ເລກສູງເນາະ ແລ້ວແຕ່ເຮົາເລືອກໄດ້ເລີຍເນາະ. ຫຼືວ່າຢາກໃສ່ແພນເດີລຊິບກໍໄດ້ນີ້ ບີບຂຶ້ນບີບລົງ. ຢູ່ຈໍເພິ່ນກໍຈະມີອັນນ່າ ເປັນເລກບອກເນາະ ເລກ 1 ເລກ 2 ບອກເຊັ່ນດຽວກັນເດີລູກຄ້າເດີ. ໂຕນີ້ເປັນໂຟວິນຂອງເພິ່ນເນາະ ດຶງ ຍູ້ຂຶ້ນ ເວລາເຮົາຄາບໍ່ຫຍັງຕ່າງໆເນາະ ສາມາດໃຊ້ໂຟວິນໄດ້ເລີຍເນາະ. ຕັບໂລ້ເດີມໆ ລູກຄ້າ ຈໍເດີມມານຳໂຮງງານເນາະ. ຄັນນີ້ຈັກດີ ແອເຢັນແນ່ນອນເລີຍ. ນີ້ເຫັນບໍ່ ຕັບໂລ້ສວຍໆງາມໆເນາະ ບໍ່ແຕກ ບໍ່ແຫງ ບໍ່ຫວ້າຍ ບໍ່ລາຍເນາະ. ເບາະໄຟຟ້າເບື້ອງຄົນຂັບເດີລູກຄ້າເດີ. ດຽວໄຂເບິ່ງຫ້ອງເຄື່ອງກ່ອນ. ເຄື່ອງກະສ່ວນເນາະ ມີສຽງໜ້ອຍໜຶ່ງຕາມປົກກະຕິແຫຼະລູກຄ້າ ເພາະວ່າຈັກກະສ່ວນ ນີ້ ເຄື່ອງເດີມໆເດີລູກຄ້າເດີ. ເວົ້າເລື່ອງເຄື່ອງຈັກນີ້ ເວົ້າຢູ່ວິດີໂອນີ້ຊິບໍ່ຄ່ອຍເຂົ້າໃຈປານໃດ. ເຮົາແນະນຳຢາກໃຫ້ເຂົ້າມາລອງຕົວຈິງເນາະ. ກ່ອນອື່ນໝົດ ດຽວເຮົາຊິພາໄປລອງຂີ່ເບິ່ງກ່ອນວ່າເປັນແນວໃດ. ໄປ ມາ ບໍ່ ແອເຢັນຊຸ່ມເລີຍ ເຢັນຈຽບເນາະ. ເອົາເຂົ້າມາເບິ່ງໃກ້ໆຈໍໄດ້ບໍ່? ເຫັນບໍ່? ແນ່ ເຫັນບໍ່? ອັນນີ້ເປັນເກຍ ເປັນໂຟວິນເນາະ. ເວລາເຮົາຍູ້ຂຶ້ນ ເພາະວ່າລົດໂຕນີ້ມັນຈະແລ່ນຢູ່ລໍ້ຫຼັງເນາະ ເຮົາຍູ້ຂຶ້ນມາແລ້ວກໍຂຶ້ນເປັນສີຂຽວນີ້ສີ່ອັນ ສະແດງວ່າແລ່ນສີ່ລໍ້ເນາະ. ໂຕນີ້ເປັນເກຍ ໂຕທີ່ເຮົາວ່າ ອັນນ່າ ໂຕນີ້ເປັນເກຍດີປົກກະຕິເນາະ. ຄັນເຮົາຍູ້ມາຟາກນີ້ເປັນເລກລົບ ແລ້ວເຮົາສາມາດຫຼິ້ນຢູ່ພວງມາໄລໄດ້ ຫຼືວ່າຫຼິ້ນຢູ່ຄັນເກຍໄດ້. ດຽວເຮົາຊິລອງບີບໃຫ້ເບິ່ງ. ອັນນີ້ເປັນເລກ 1 ເນາະ ເຫັນບໍ່? ເຮົາບີບຂຶ້ນມາປຶບ ຈະປ່ຽນເປັນເລກ 2 ເນາະ. ອັນນີ້ປ່ຽນຢູ່ພວງມາໄລເດີ ລະ ຫຼືວ່າສາມາດປ່ຽນຢູ່ຄັນເກຍກໍແລ້ວແຕ່ລູກຄ້າ ສາມາດປ່ຽນໄດ້. ດຽວເຮົາຊິຂີ່ລອງອອກໄປໃຫ້ເບິ່ງກ່ອນ. ໄປ ມາເລີຍ. ຜູ້ໃດເຄີຍໃຊ້ມິດຊູນີ້ ບອກໄດ້ເລີຍວ່າເຄື່ອງແຮງອີ່ຫຼີເດ້. ເຄື່ອງ 4D56 ໂຕນີ້ນະ ຈັກກະສ່ວນບໍ່ ຊັດຈວດໆເລີຍ. ເອົາໄປໃສ່ລໍ້ແມັກ ໃສ່ທໍ່ ໃສ່ບັນໄດເຫຼັກ ໃສ່ແຣັກຫຼັງຄາ ຖືວ່າຄົບຈົບເລີຍແຫຼະ ເປັນສະໄຕອອຟໂຣດ. ຊ່ວງນີ້ຄົນຮິດໄປອ່າງນ້ຳຫຸມບໍ່ ໄປພູຫົວໂລ້ນບໍ່ເນາະ ເອົາຄັນນີ້ໄປ ບອກໄດ້ເລີຍວ່າໄປໃສເຖິງກັນແນ່ນອນ. ນີ້ເຫັນບໍ່ ຢຽບນະ ຢຽບແລ່ນລອບຂຶ້ນຈວດໆເລີຍ. ແຮງອີ່ຫຼີໄດ໋ລົດມິຊູນີ້. ໂຕນີ້ພວກສາຍເດີນທາງເນາະ ໜ້າຈະຖືກໃຈ ເຫັນບໍ່ ມີເຂັມທອກເຂັມທິດ ມີບອກອັດຕາກິນນ້ຳມັນ ບອກອຸນຫະພູມ ບອກຫຼາກຫຼາຍຢ່າງ ຖືວ່າມີມາໃຫ້ຄົບແຫຼະ. ດ້ວຍຄວາມວ່າມິຊູບິຊິນີ້ ຄືປາເຈໂຣ ປາເຈໂຣສະປອດ ປາເຈໂຣໂຊກຸນ ຫຍັງຫັ້ນນະ ມັນເປັນລົດສາຍເດີນທາງເນາະ ເພິ່ນໃສ່ມາໃຫ້ຄົບ ຄົບເບິດເລີຍຊະ. ເຮົາຈຶ່ງບໍ່ໄດ້ໄປງົມຊອກເຂັມທອກເຂັມທິດບໍ່ ເວລາຜູ້ໃດສັ່ງເບິ່ງຫັ້ນນະເນາະ. ນີ້ ໄປເດີ ເອົາເຂົ້າມາໃກ້ໆຈໍ ດຽວເຮົາຊິເລັ່ງສະປີດໃຫ້ເບິ່ງ. ຕອນນີ້ທາງໂລ່ງ ມາລະເດ້ ລອບຂຶ້ນຈວດໆເລີຍ ຊັດຈວດບາດດຽວບາດດຽວໂລດ. ອັນນີ້ມີ ຕອນນີ້ມີລົດຫຼາຍແດ່ໜ້ອຍໜຶ່ງ ຢຽບຫຼາຍບໍ່ໄດ້. ດຽວລອງ ເນາະ 80 ລວດດຽວເລີຍ 80 100 90 ເນາະ ພໍລະ. ຂີ່ນິ້ມລູກຄ້າ ພວກຊ່ວງລ່າງຕ່າງໆເນາະ ຖືວ່າປົກກະຕິແລ້ວລົດປີນີ້ 2012 ເນາະ ບໍ່ດັງ ບໍ່ຄອນ ບໍ່ມີສຽງລົບກວນເຂົ້າມາພາຍໃນເນາະ ຖືວ່າປົກກະຕິເລີຍ. ແຕ່ວ່າເນັ້ນໜັກເລື່ອງການຂີ່ລອງນີ້ ຢາກໃຫ້ມາລອງຕົວຈິງເອົາເນາະ ຈັບຟີລລິ້ງໃນການຂີ່ຂອງແຕ່ລະຄົນມັກບໍ່ຄືກັນເດ້. ແຕ່ວ່າຊື່ຊາເຮົາຂີ່ມານີ້ຖືວ່າໂອເຄເລີຍລົດຄັນນີ້. ນີ້ ພວກລະບົບຟືນໄຟທຸກຢ່າງເນາະ ໃຊ້ງານໄດ້ປົກກະຕິທຸກຢ່າງແລ້ວ. ໂຕນີ້ມີແອເທິງເພດານເດີລູກຄ້າເດີ ເພາະວ່າລົດຫຼາກຫຼາຍລຸ້ນຫັ້ນມີແຕ່ທາງໜ້າເນາະ ທາງຫຼັງອາດຈະຮ້ອນ ແຕ່ວ່າໂຕນີ້ຫັ້ນມີຢູ່ເທິງເພດານແລ້ວ ທາງຫຼັງກະບໍ່ຕ້ອງຢ້ານຮ້ອນເລີຍ. ເນີ້ຍ ພວງມາໄລກັບປົກກະຕິ ເລັ່ງຖືວ່າ ໂອ້ ເລັ່ງອອກດີຂະໜາດເລີຍ. ບໍ່ມີບ່ອນລອງໂຟວິນໃຫ້ເບິ່ງເນາະ ໂຕນັ້ນຫັ້ນເອົາໄວ້ໃຫ້ອັນລູກຄ້າທີ່ມາໜ້າຮ້ານແລ້ວມາລອງນຳກັນ ເອົາໄດ້ເລີຍໂລດ ໂຕໂຟວິນມັນ. ດຽວເຮົາຈອດໜ້າຮ້ານເນາະ ໃຫ້ເບິ່ງພາຍນອກລົດ ພາຍໃນລົດອີກເທື່ອໜຶ່ງ ແບບທີ່ຢູ່ໂລ່ງແຈ້ງເນາະ ແສງທຳມະຊາດ ເບິ່ງວ່າຊິງາມສ່ຳໃດ. ນີ້ ໂຕນີ້ເຂົາຮ້ອງວ່າເປັນສີຫຍັງ? ສີເທົາເນາະ ສີເທົາອອກນ້ຳຕານໜ້ອຍໜຶ່ງບໍ່? ສີເທົາໆ ເຫັນບໍ່? ລົດຄັນນີ້ສີເດີມເນາະ ມີເກັບເລັກນ້ອຍຕາມການໃຊ້ງານ ມີປູກໄວ້ທຳມະດາເນາະ ເພາະລົດເຮົາບໍ່ໄດ້ເຮັດສີໃໝ່ເນາະ ມີເລັກໆນ້ອຍໆ ຖືວ່າປົກກະຕິລູກຄ້າ. ລົດຄັນນີ້ເນາະ ປັດຈຸບັນເຮົາຈອດຢູ່ສາຂາບ້ານໜອງພະຍາລູກຄ້າ ໜອງພະຍາແຄມທາງໃຫຍ່ເນາະ ຕິດກັບຮ່ອມ 11 ຫຼືວ່າໃຜຮູ້ຈັກບິກຊີເນາະ ນີ້ ບິກຊີວັດທະນາ ເຮົາຢູ່ຕໍ່ໜ້າບິກຊີກັບວັດທະນາເລີຍຂອງບ້ານໜອງພະຍາເນາະ ຫ່າງຈາກຮ່ອມໂຮງໝໍແມ່ແລະເດັກປະມານ 500 ກິໂລແມັດ 500 ແມັດເນາະ ບໍ່ແມ່ນ 500 ກິໂລ 500 ແມັດ ຫ່າງຈາກຮ່ອມເຂົ້າໂຮງໝໍແມ່ແລະເດັກນີ້. ໄກໄປໄກມາ ມາແວ່ເບິ່ງໄດ້ເນາະ ເອກະສານເຮົາຄົບພ້ອມໂອນ ປ່ຽນຊື່ ປ່ຽນປ້າຍ ເຕັກນິກຄາທາງປະກັນໄພ ເຮົາໃສ່ໃຫ້ຄົບພາຍໃນນະຄອນຫຼວງເນາະ. ຖ້າໄປຕ່າງແຂວງແມ່ນເຮົາສາມາດຖອນສຳນວນໃຫ້ໄດ້ ລູກຄ້າຢາກຂຶ້ນແຂວງໃດ ລົມກັນໄດ້ເນາະ. ຂອງເຫຼວຕ່າງໆໃນຂອງລົດເນາະ ບໍ່ວ່າຈະເປັນນ້ຳມັນເຄື່ອງ ໝໍ້ກອງ ກອງແອ ກອງອາກາດ ເຮົາສາມາດປ່ຽນໃໝ່ໃຫ້ລູກຄ້າໄດ້ຄົບຈົບເບິດເນາະ. ນ້ຳຢາແອເຮົາກໍເຕີມໃໝ່ໃຫ້ເດີລູກຄ້າເດີ. ລາຄາຢູ່ທີ່ 18,800 ໂດລາ ລູກຄ້າສາມາດຈ່າຍກີບຈ່າຍບາດໄດ້ຄົບເບິດເນາະ ໂດລາໄດ້ຄົບເບິດ ຜ່ອນເຊັ່ນດຽວກັນ ຈ່າຍກ່ອນ 40% ເນາະ ອອກລົດໄດ້ເນາະ ໃຫ້ສິນເຊື່ອໄປເຮັດສັນຍາຢູ່ບ້ານ ແລ້ວກໍອອກລົດໄດ້ເລີຍເນາະ. ບໍ່ວ່າຈະຜ່ອນເປັນເງິນກີບ ເງິນບາດ ເງິນໂດລາ ແລ້ວແຕ່ເລີຍລູກຄ້າເນາະ. ສາມາດເຂົ້າມາເບິ່ງນຳກັນໄດ້ເນາະ ໃຜພາຄົນມາຊື້ ຮັບໄປເລີຍຄັນລະ 5 ລ້ານ ຫາ 10 ລ້ານລູກຄ້າ. ຈັດໄປເລີຍເນາະ ກັບມິດຊູບິຊິ ປາເຈໂຣ ສະປອດຄັນນີ້ ໃຜໄດ້ໄປບອກໄດ້ເລີຍວ່າບໍ່ມີຄຳວ່າຜິດຫວັງເລີຍລູກຄ້າ.